ອັນນີ້ເປັນຊຸດເຄື່ອງປຸງຂອງເພິ່ນໄດ໋. ງານແລ້ວພີ່ນ້ອງ ນີ້ເຄື່ອງສຽງ ເພິ່ນກຳລັງຊິປ່ອຍສັນຍານສຽງແລ້ວເດ້ທາງນີ້. ສາຍໃຈ ມັນກະເລີ່ມມາຫຼາຍແລ້ວເດ້ໃນມຸມ. ຄົວເກົ່າແກ່ດັ້ງເດີມ. ສະບາຍດີເດີພີ່ນ້ອງເດີ ສະບາຍດີ ຢູ່ກັບສາລີອີກຄັ້ງໜຶ່ງເທື່ອໜຶ່ງນະ. ກຳລັງເດີນທາງເຂົ້າໝູ່ບ້ານອີກຈຸດໜຶ່ງພີ່ນ້ອງ. ມື້ນີ້ມີຄລິບງານແຕ່ງເດີພີ່ນ້ອງເດີ ພິເສດ ມີຄລິບງານແຕ່ງງານກິນດອງ. ກຳລັງເດີນທາງກັບທີມງານຂ້າງໜ້າພຸ້ນລະນະ. ມື້ນີ້ກໍເດີນທາງມາແຕ່ບ້ານ ຕັດພາບປຸບປັບມາຈຸດນີ້ເດີພີ່ນ້ອງເດີ. ບັດນີ້ອີກຄລິບໜຶ່ງ ງານກິນດອງ ງານແຕ່ງງານ. ຕອນນີ້ເຂົ້າມາຮອດໝູ່ບ້ານແລ້ວ. ເຂົ້າມາຮອດໝູ່ບ້ານແລ້ວ. ໂອ້ ບ້ານໃຫຍ່ນະທຸກຄົນນະ. ເປັນໝູ່ບ້ານຊົນເຜົ່າບຣູ ຂອງເມືອງກອງທັງໝົດເດ້ ສຳລັບໝູ່ບ້ານນີ້. ໂອ້ ຢູ່ທາງໜ້າຜູ້ເຫັນເຕັນແລ້ວນະ. ດຽວເຂົ້າໄປກ່ອນ. ບ້ານໃຫຍ່ທຸກຄົນ ບັນຍາກາດໃນໝູ່ບ້ານ. ນີ້ຄືຈຸດງານແຕ່ງພີ່ນ້ອງ ສາລີເຂົ້າມາຮອດແລ້ວ. ບັດນີ້ກາງໂຕະກາງເຕັນຕັ້ງຕູ້ແລ້ວເປັນທີ່ຮຽບຮ້ອຍ ແລ້ວກໍເປີດສຽງພ້ອມທາງນັ້ນ. ສາລີເກັບພາບໄດ້ບາງສ່ວນບາງຈຸດນະພີ່ນ້ອງນະ. ຄ່ຳມືດແລ້ວ ມາຮອດພີ້ກໍພໍດີມືດເລີຍນະ. ນີ້ເວລາຕອນນີ້ພີ່ນ້ອງນີ້ 17 ໂມງ 22 ນາທີ ຫຼືວ່າ 22 ນາທີແລ້ວ ຮອດນີ້. ເອົາ ເກັບພາບໄດ້ບາງຈຸດບາງຕອນພີ່ນ້ອງເນາະ. ບ້ານອະລວຍໃນຈຸດນີ້ ເປັນເຂດເມືອງພີນເດ້. ຫ່າງຈາກຖະໜົນເລກ 9 ປະມານ 3 ຫຼື 4 ກິໂລ ເພິ່ນຊິເຂົ້າມາຮອດຈຸດນີ້. ຕອນນີ້ເຂົ້າມາໃນງານແລ້ວພີ່ນ້ອງ ນີ້ເຄື່ອງສຽງ ເພິ່ນກຳລັງຊິປ່ອຍສັນຍານສຽງແລ້ວເດ້ທາງນີ້. ນີ້ ເອົ້າ ປ່ອຍແລ້ວ. ແລ້ວກໍມີແອມສາມແທ່ນ ແກ່ເບສນີ້ສອງແທ່ນ ແທ່ນເທິງນີ້ເນາະ. ໂອ້ ແກ່ເບສ NPE 2002 ແລ້ວກໍຕົວນີ້ພ້ອມ ທະນາກອນບໍ່ຕົວນີ້ເນາະ 3600 ຕົວນີ້. ຢູ່ລຸ່ມແກ່ກາງພີ່ນ້ອງ ນີ້ສຽງບາດນີ້ ເອົາ. ອັນນີ້ເປັນຊຸດເຄື່ອງປຸງຂອງເພິ່ນໃດ໋ ຈະມີ EQ Analog DBX ມີຄອດສາມທາງຕົວນີ້ ມີປລັກໄຟພ້ອມ ມິກເຊີຢາມາຮາຕົວນີ້. ຫົວໜ້າສາວໜຸ່ມເພິ່ນໄດ້ປະຊາສຳພັນໃຫ້ທາງບັນດາໂຄສົກເພິ່ນຕິດຕາມໃຫ້. ເພິ່ນວ່າດົນແລ້ວບໍ່ໄດ້ພົບ ບໍ່ໄດ້ພໍ້ກັບວົງດົນຕີຂອງໜຸ່ມສາຍໃຈ ຊິສະແດງວາສະໜາ. ເປັນຈັ່ງໃດທາງນ້ອງແສງນ້ອງສາວ ເພິ່ນວ່າທາງເຂີຍກໍໄດ້ ທາງລູກໃພ້ກໍດີ ກັບນ້ອງວາສະໜາ. ບໍ່ວ່າທາງເຂີຍ ທາງເໜືອ ທາງໃຕ້ ບໍ່ວ່າທາງພີ່ທາງນ້ອງກໍແລ້ວກັນ ທາງເຖົ້າແກ່ແນວໂຮມ ຄະນະການຈັດຕັ້ງ ຫຼືວ່າຄະນະການ າງນີ້ເລີ່ມພິທີຜູກແຂນເຈົ້າສາວເຈົ້າບ່າວທາງໜ້າເວທີແລ້ວພີ່ນ້ອງ ຕອນນີ້ ໃນເວລາໜ້າຈະຢູ່ໃນ 8 ໂມງ. ແຂກຄົນກະເລີ່ມມາຫຼາຍແລ້ວເດ້. ໃນມຸມໃນກ້ອງອາດຈະຖ່າຍໄດ້ບາງຈຸດບາງຊ່ວງ ເພາະວ່າມີການເປີດເພງແລ້ວກໍມືດ. ທີມງານເພິ່ນກໍເປີດຕະຫຼອດເລີຍ. ວ່າແລ້ວວ່າຊັ້ນເດີ ຄືເພາະວ່ານ້ອງກົກຊິບໍ່ຄອງຄອຍຖ້າປ້າ ບໍ່ຄອງຄອຍຖ້າຜູ້ໃດເດີ ພີ່ນ້ອງເດີ ເດີ. ກໍເຫັນດີທຸກພາກສ່ວນ ທຳມະດາເຈົ້າພາບເຫັນດີ ເພິ່ນວ່າໄມ້ລຳດຽວລ້ອມຫົວບໍ່ໄຂວ່ ຄືໃຜບໍ່ພ້ອມເປັນ ອັນນີ້ເປັນບັນຍາກາດກາງຄືນເດ້ ພາບວ່າຊິມືດໆໃນຈຸດນີ້ ຂ້າງນອກ ຂ້າງນອກ. ສ່ວນຝັ່ງຕູ້ ຝັ່ງຕູ້ເຕັນກໍເປີດຢູ່ນະ. ຕະຫຼາດຕະຫຼີຕອນກາງຄືນ ມີການຂາຍເຄື່ອງຄືກັນຝັ່ງນີ້. ມານຳ ມານຳມາເລະອາຍະ ມານຳມາເລະ. 5,000 ອັນນັ້ນ ອັນນີ້ 3,000 ອັນນີ້ 3,000 ອັນນີ້ ອັນນີ້ 5,000 ອັນນີ້ຫ້ານີ້. ໂອ້ ຕົ້ມ ຕົ້ມ ຫວາດໄວ້ແຕ່ກີ້ນີ້. ນີ້ເດ້ ເວົ້າພາສາຊົນເຜົ່າກັບເຖົ້າເພິ່ນ. ອັນນີ້ 5,000 ໂຕນີ້ 3,000 ນະທ່ານເນາະ ແລ້ວກະໂຕນີ້ກະ 3,000. ອັນນີ້ກຸ້ງເດີພີ່ນ້ອງນະ ລູກຊີ້ນ ໂຕນີ້ອັນ ໂຕນີ້ລູກຊີ້ນ ຮອດດອກ. ໂອ້ ໃຫຍ່ ຮອດດອກ. ຄຶກຄື້ນຢູ່ ຂາຍດີຢູ່ເດ້ ຕາມເບິ່ງນີ້ ບັນຍາກາດເວລາ 8 ໂມງກວ່າໆ ຕອນນີ້ ຄຶກຄື້ນ ຄົນມາຊື້ມາຢູ່ ມາຊື້ກິນຫຼາຍຢູ່ເດ້ນີ້. ນີ້ເດ້ ຂາຍແລ້ວ ບັດນີ້ຂາຍແລ້ວ. ຝັ່ງໜຶ່ງກໍສຽງຕູ້ຕຶມໆ ຄົນຫຼາຍໃນພາບມືດນະພີ່ນ້ອງນະ ຖ່າຍທຳໄດ້ບາງຈຸດບາງຊ່ວງນີ້. ຄົນຫຼາຍຢູ່ເດ້ກາງຄືນ ງານນີ້ຄຶກຄື້ນ. ຊ່ວງນີ້ບໍ່ຄ່ອຍມີງານນະ ກໍເລີຍ ດຽວເບິ່ງເງິນກ່ອນ ສາລີກໍຊື້ອຸດໜູນເພິ່ນກ່ອນ. ບາດນີ້ເອົາ ຜູ້ສາວມາຊື້ມານີ້. ຜູ້ສາວໃນໝູ່ບ້ານເຂົາມາປ່ຽນເງິນ ຜູກແຂນ ຜູກແຂນໝູ່ເພື່ອນພຸ້ນ ທາງເຈົ້າສາວ. ໂອ້ ບາດນີ້ ເອົາ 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 ເອົາ. ບັນຍາກາດຄຶກຄື້ນພີ່ນ້ອງ ເປັນຄົນຊົນເຜົ່າມະກອງເດ້ ເຂດນີ້ເດ້ ຊົນເຜົ່າມະກອງ ໃນພາສາຄ້າຍກັບສາລີນັ້ນແຫຼະ. ເອົາແລ້ວ ຊິຊື້ຊ່ອຍເພິ່ນ. ເອົາໂຕນີ້ເດີແມ່ເຖົ້າເດີ 5,000 ໂຕນີ້ເນາະ. ເອົາໂຕນີ້ກ່ອນບາດນີ້ ເອົາ 5,000 ເອົາສອງ ເບິ່ງເງິນກ່ອນ. ນີ້ເດ້ ຊື້ຊ່ອຍເພິ່ນ 10,000 ກີບໂຕນີ້. ນີ້ເດ້ ຊື້ແລ້ວບາດນີ້. ເອົາ ຂອບໃຈ ຂອບໃຈຫຼາຍໆ ບາດນີ້. ນີ້ເຂົາມາຊື້ຫຼາຍຢູ່ເດ້. ໃຊ່ລຳໄໝ ປາຍລຳ. ໂອ້ ປາຍລຳ ສາມອັນ ອັນເທົ່າໃດໂຕນີ້? ອັນນີ້ຈາມເນາະ ອັນນີ້ອັນມາເລະຢະ. ໂອ້ ນີ້ພີ່ນ້ອງ ເອົາ ຊື້ແລ້ວບາດນີ້ ສາລີກໍໄດ້ແລ້ວໂຕນີ້. ຊິໄປກິນຢູ່ໃສເນາະບາດນີ້? ຝັ່ງນີ້ກໍອີກຈຸດໜຶ່ງ ຮ້ານຂາຍຂອງກິນ ພໍຂາຍຂອງກິນຍັງບໍ່ຫຼາຍ ປະມານຢູ່ສາມສີ່ຮ້ານນີ້ແຫຼະ. ຝັ່ງໜຶ່ງກໍເປີດຕູ້ຜູກແຂນເຈົ້າສາວ ແລະ ເຈົ້າບ່າວ ແລະ ສຳລັບຝັ່ງພຸ້ນ ແຕ່ພາບມືດ ຖ່າຍທຳໃນບາງຈຸດ ບາງຊ່ວງ ບາງຕອນ. ຝັ່ງຕູ້ເວທີ ສຽງຕູ້ຢູ່. ເຂົາຜູກແຂນແລ້ວ ແລ້ວຕອນນີ້ພີ່ນ້ອງ ມີແຕ່ບາງທີເຂົາຊິຈັດລອບເດ້. ຈົ້າບ່າວນີ້ເພິ່ນບໍ່ໄດ້ເຫັນເດ້ ເຫັນແຕ່ເຈົ້າສາວ ໜ້າຈະມີເຈົ້າບ່າວຈຳລອງ ແຕ່ວ່າມັນມືດໃນຈຸດອັນນັ້ນນະ ຖ່າຍໄດ້ປະມານນີ້ພີ່ນ້ອງ ເວລາ 9 ໂມງ 10 ໂມງນະ ຕອນນີ້ປະມານ 9 ໂມງນີ້ແຫຼະ ຜູກແຂນຄູ່ສົມລົດໃໝ່ ຄູ່ເຈົ້າບ່າວ ແລະ ເຈົ້າສາວ ພິທີຂອງເພິ່ນນະ. ນີ້ຄືເລື່ອງລາວອີກແບບໜຶ່ງທີ່ເອີ່ຍເຖິງ ແລະ ເລົ່າໃຫ້ FC ໄດ້ຊົມ. ການຜູກແຂນກໍຈະຜູກແບບກາງຄືນ ຫຼືວ່າໜ້າເວທີເປີດເພງກັນ. ສາລີກໍຖ່າຍໄດ້ບາງຊ່ວງບາງຈຸດພີ່ນ້ອງເນາະ. ພາບກາງຄືນແມ່ນຊິມືດໆ ແລ້ວກໍມີແສງໄຟຮຸ່ງສະຫວ່າງໃນແບບນີ້. ເຂດນີ້ງານແບບນີ້ ເຂົາຈັດແບບນີ້ເດ້. ຜູກແລ້ວ ບັດນີ້ເພິ່ນຍໍພາຂວັນໄດ້ບັດນີ້. ທາງຜູ້ເຖົ້າຜູ້ໜຸ່ມບໍ່ຕ້ອງໃຫຍ່ເດີ ເອົາລຳວົງກ່ອນ. ທາງຄຸນປ້າ ບໍ່ພາໄປເດີ ຄຸນປ້າເດີ ເອົາລຳວົງກັນກ່ອນ. ຮອບເຈົ້າສາວເຈົ້າບ່າວໄດ້ນີ້ພີ່ນ້ອງເນາະ ແຕ່ວ່າເຈົ້າບ່າວຕົວແທນ ຂອບອົກຂອບໃຈເດີ ທຳມະດາຄົນລຸງຄົນປ້າຄົນອ້າວຄົນອາທຸກພາກສ່ວນ ບັນດາພໍ່ແລະແມ່ຂອງເພິ່ນ ຜູ້ທີ່ສ້າງສຳຫຼວດໃໝ່ວ່າຊັ້ນເດ. ເອົາ ບັດທີນີ້ສາລີຕັດພາບມາຈຸດນີ້ ປຸບປັບຈຸດນີ້ອອກຈາກເຂດເຊໂປນ ອັນນີ້ເຂດເມືອງນອງແລ້ວເດີພີ່ນ້ອງ. ຍັງຢູ່ໃນຊາຍແດນເຊໂປນຢູ່ຕອນນີ້. ຕ້ອງຂ້າມຂົວນີ້ເດ້ ເດີນທາງໄປເມືອງນອງພີ່ນ້ອງມື້ນີ້. ອີກຄລິບໜຶ່ງທາງພຸ້ນເດີພີ່ນ້ອງເດີ. ສະຖານທີ່ຄົວເກົ່າແກ່ດັ້ງເດີມ ຄົວຈາກຍຸກສົງຄາມ ຄົວອູ່ ເຂົາເອີ້ນວ່າຄົວອູ່ ບ້ານດົງໃຫຍ່ ເມືອງເຊໂປນ. ຕອນນີ້ສາລີມາຮອດຈຸດນີ້ພີ່ນ້ອງ ຕັດພາບອີກຄັ້ງໜຶ່ງ ຫຼັງຈາກອອກຈາກຂົວສະພານ ກາຍມາຫຼາຍກິໂລ ມາພໍ້ຈຸດນີ້ມີງານແຕ່ງ ງານດອງບໍ່? ເອົາ ງານດອງ ເຂົາເອົາເມຍ ເອົາເມຍນີ້. ອັນນີ້ທາງເຂີຍເນາະ. ຢູ່ບ້ານເທີນ. ຄົນຊົນເຜົ່າໝົດເນາະ. ໂອ້ ພີ່ນ້ອງ ເຜົ່າມະກອງເນາະ. ງານດອງໄດ້ ທາງພຸ້ນເປີດເພງຢູ່ຕຶມໆ ພີ່ນ້ອງ ມີກາງໂຕະກາງເຕັນ ເຮືອນເຈົ້າບ່າວໄດ້ ອັນນີ້ໄດ້ ທາງເຂີຍ ເພິ່ນເອົາໃຜມາແຕ່ບ້ານຊ່ວງ ມາຮອດຈຸດນີ້ອີກໜຶ່ງໝູ່ບ້ານ. ໂອ້ ຄົນຫຼາຍຢູ່ເດ້ພີ່ນ້ອງ ແຕ່ວ່າທາງງານກິນດອງ ທາງມີເຄື່ອງສຽງ ໜ້າຈະເປັນທາງເຈົ້າສາວ ອັນນີ້ທາງເຈົ້າບ່າວພີ່ນ້ອງ. ໂອ້ ຄົນຫຼາຍຢູ່ເດ້ ບ້ານນີ້ກໍຄົນຫຼາຍຢູ່ນີ້. ໂອ້ ສາລີບໍ່ໄດ້ຮູ້ຈັກເຂົານະ ຖ່າຍທຳຍາກຢູ່ ຄັນຮູ້ຕົ້ນຕໍແຕ່ທຳອິດນີ້ຈະເກັບພາບຫຼາຍຢ່າງຢູ່ ແຕ່ວ່ານີ້ຢູ່ໃນຊ່ວງຄົນທີ່ຫຼາຍແລ້ວ. ໂອ້ ເກັບພາບໄດ້ບາງຊ່ວງພີ່ນ້ອງ ຢູ່ໃນເສັ້ນທາງນະ ເສັ້ນທາງເຂົ້າເມືອງນອງໄດ້ນີ້ເດ້. ພູຟ້າວິວສວຍງາມເດ້ພີ່ນ້ອງ ຂຶ້ນອັນນີ້ເປັນພູເລີຍໆເດ້ ຢູ່ພຸ້ນນະ ກ່ອນຊິຮອດເມືອງນອງ. ເມືອງນອງນີ້ໄປເບິ່ງງານບຸນ ແລ້ວກໍມີງານສ້າງສະພານຂົວໃໝ່ແກ້ງອາລ່ອງ ພີ່ນ້ອງ ຊື່ສຽງຢູ່ເດ້. ຖ້າຜູ້ໃດທີ່ເຄີຍຊົມເດ້ ເປັນວິດີໂອຕ່າງຫາກພີ່ນ້ອງ ວິດີໂອນີ້ຕໍ່ຈາກຄລິບເກົ່າເມື່ອຄືນ ຫຼັງຈາກທີ່ຊື້ປີ້ງໄກ່ປີ້ງອັນນັ້ນ. ນີ້ແຫຼະຈຸດງານແຕ່ງ. ໂອ້ ດຽວເບິ່ງກ່ອນພີ່ນ້ອງ ຝັ່ງໜຶ່ງມີການເປີດເພງ ຖ່າຍທຳຍາກນະ. ອໍ ໂທ້ ເຂົາຂາຍເຄື່ອງແບບນີ້ເດ້ບັດນີ້. ໂອ້ ຂາຍດີເນາະແມ່ເຖົ້າ. ໂອ້ ເຂົາຊື້ແລ້ວ ເຂົາຂາຍເຄື່ອງຂາຍຂະໜົມວາງຂາຍແບບນີ້ນະທຸກຄົນນະ. ຂາຍດີຢູ່ບໍ່ເຖົ້າ? ຍາກເນາະ ເນາະ ຄົນຫຼາຍເດ້ພີ່ນ້ອງນີ້ ເຂົາເຮັດຢູ່ເຮັດກິນນະ ທາງນັ້ນຖ້ວຍໝໍ້. ອໍ ຝັ່ງໜຶ່ງມີສຽງເພງ. ອັນນີ້ທາງເຄີ ທາງເຈົ້າສາວບໍ່? ທາງເຈົ້າສາວ ເຈົ້າສາວເນຍ ວິນລາໄປວິສວງ ວິນໄຮ ວິນເນຍ ຍືງ ຍືງ ວິສວງ ວິສວງ ວິນໄຮ ວິນຕຶ ວິສວງ ຍືງ ຍືງ ຊວາໂກແມ່ນ ໂຈນໂກ ເປີດໄຟຟ້າໄປນີ້ ບ້ານສວງ ພີ່ນ້ອງ ລົງປະຊາຊົນເຜົ່າໄກເດ້ ຕອນນີ້ໄປຫາພຸ້ນເດີນທາງ. ໂອ້ ເຂົາເດີນທາງໂດຍລົດຈັກຫຼາຍຄັນເລີຍນີ້ ເບິ່ງເຂົາຕົກແຕ່ງມໍເຕີໄຊເຂົາ ເຂດນີ້ ຈຸດນີ້ກໍຖືວ່າ ໂອ້ ຄຶກຄື້ນ ແລະ ມີຄົນຫຼາຍຈັ່ງໃດ ເປັນງານທີ່ພົບເຈີໃນລະຫວ່າງທາງ ກ່ອນຊິເດີນທາງເຂົ້າສູ່ເມືອງນອງ. ໂອ້ ເຂົາເຮັດຢູ່ເຮັດກິນຕົວນະ ຕົ້ມອາຫານຢູ່ໃນໝໍ້ນະ. ໜ້າຈະເປັນທາງເຈົ້າສາວໄດ້ ອັນນີ້ຕາມເບິ່ງ ໃນເຮືອນກໍມີການຜູກແຂນບໍ່ ໜ້າຈະປະມານນັ້ນແຫຼະນະ ຄົນຫຼາຍໆຢູ່. ໂອ້ ພີ່ນ້ອງເອີຍ ເກັບພາບບັນຍາກາດງານແຕ່ງອີກຈຸດໜຶ່ງ ຄົນຊົນເຜົ່າມົ້ງກອງເຂດນີ້ ບ້ານເຈົ້າບ່າວ ພີ່ນ້ອງ ບ້ານນີ້ ເຈົ້າບ່າວເຈົ້າສາວນະ ສາລີບໍ່ໄດ້ເຫັນໄດ໋ ເພາະວ່າບໍ່ໄດ້ຕົ້ນຕໍເລື່ອງຕັ້ງແຕ່ທຳອິດເດ້ພີ່ນ້ອງ. ກໍທາງນີ້ ປໍ ອາລີ ອາລີ ວາຍ ອາລີ ເດຣາະ ເດຣາະມາລີ ເດຣາະ ເດຣາະ ໂອ້ ເຄີຍ ເຕີເຈີເນາະ ຍາ ຍາ ຍາເຄີຍ ຍານຽງ ຍາເຄີຍ ຍາເຄີຍ ກໍເປັນຍາເຈົ້າສາວ ເຈົ້າສາວວິເລະໄປ ສວງ ວິສວງ ຕະບູນີ້ຕູ້ປະກີ້ ໂຕ ໂອ້ ໂດນດັງ ເຮີ້ຍ ອາເປາະຢູ່ ອາເປາະຍີ່ບຸນ ອາເປາະຍີ່ບຸນ. ໂອ້ ອາຫານ ອາຫານພີ່ນ້ອງເນາະ ຕົວນີ້ຊີ້ນໝູ ຊີ້ນງົວ ເຂົາຕົ້ມຢູ່ເດ້ ເຮັດກິນທາງເຄີຍອັນນີ້. ໂອ້ ອາຫານພີ່ນ້ອງ ເອົາ ຫຼາຍໆຢ່າງເພິ່ນຕົ້ມກັນຢູ່ຈຸດນີ້ພີ່ນ້ອງເນາະ. ເອົາ ປະມານນີ້ກ່ອນສຳລັບຈຸດນີ້ນະພີ່ນ້ອງ ອອກເດີນທາງຕໍ່ບັດນີ້. ທີນີ້ຕັດພາບຈຸດນີ້ພີ່ນ້ອງ ອອກຈາກຈຸດງານແຕ່ງເດ້ເມື່ອກີ້ເດ້ ຖືເຂົ້າມາເດ້ເຮືອນ ບ່ອນງານແຕ່ງທາງເຈົ້າບ່າວທາງເຂີຍເດ້ ເພິ່ນເອົາໃຜມາບ້ານພໍລະຫວ່າງທາງ. ອັນນີ້ກິນເຂົ້າເດ້ບັດນີ້ເດ້ ອັນນີ້ເຂົ້າໜຽວຊ້ອນຖືມາ ແລ້ວກໍຊື້ອັນນີ້ເຄື່ອງໃນໄກ່ໝົດ ຕັບໄຕໄຂ່ ແລ້ວກໍມີໄຂ່ ຊື້ໃນຕະຫຼາດເຊໂປນ ໃນຕົ້ນໆຄລິບພີ່ນ້ອງເນາະ. ຕໍ່ຈາກຄລິບງານແຕ່ງ ແລ້ວຊິຈົບຄລິບໃນບໍລິເວນນີ້ເດ້ພີ່ນ້ອງ ກິນເຂົ້າເນາະ ຢູ່ໃນ ມັນເປັນສວນໄຮ່ນາຊາວບ້ານນີ້ແຫຼະ ຕິດກັບຖະໜົນເສັ້ນທາງອັນນັ້ນ ທາງໄປເມືອງນອງ. ກິນເຂົ້າລະຫວ່າງທາງພີ່ນ້ອງ ກິນແບບນີ້ເລີຍເດ້ ພື້ນທີ່ປ່າ ເປັນບໍ່ລ້ຽງປາຊາວບ້ານອັນນີ້ ຈອດມໍເຕີໄຊໄວ້ພີ່ນ້ອງ. ເອົາ ອະນຸຍາດກິນເຂົ້າພີ່ນ້ອງ ຫຼັງຈາກທີ່ກິນເຂົ້າແລ້ວກໍຊິໄດ້ເດີນທາງເຂົ້າສູ່ເຂດເມືອງນອງ ໄປເບິ່ງງານບຸນພ້ອມພີ່ນ້ອງ ຢູ່ເມືອງນອງນີ້ມີງານບຸນ. ຫຼັງຈາກທີ່ເບິ່ງງານບຸນແລ້ວກໍຊິຕໍ່ຄລິບ ເຂົາສ້າງສະພານໃໝ່ຢູ່ທີ່ບ້ານແກ້ງອາລ່ອງ ຫ່າງຈາກເມືອງນອງປະມານ 5-6 ກິໂລນີ້ແຫຼະພີ່ນ້ອງເນາະ. ບ້ານຊົນເຜົ່າບຣູ ສະພານໃໝ່ທີ່ມີຄວາມຍາວໜ້າຈະຫຼາຍທີ່ສຸດໃນລາວນັ້ນແຫຼະພີ່ນ້ອງ. ເມືອງອື່ນ ບ້ານອື່ນນະ ສາລີບໍ່ຮູ້ນະ ແຂວງອື່ນ ແຕ່ວ່າຈຸດນີ້ຄືເມືອງນອງ ແຂວງສະຫວັນນະເຂດນີ້ ໃນບ້ານແກ້ງອາລ່ອງ ຖືວ່າຂົວທີ່ຍາວ ແລະ ເພິ່ນສ້າງດ້ວຍໄມ້. ດຽວຊິໄປເກັບພາບເກາະຕິດວິຖີຊີວິດໃນເຂດນັ້ນ ໜ້າຈະເປັນມື້ອື່ນນະ ມື້ນີ້ນີ້ເຂົາຍັງບໍ່ໄດ້ເຮັດພີ່ນ້ອງ ແຕ່ວ່າຕິດຕາມຄລິບໄປເລື້ອຍໆພີ່ນ້ອງ ຍາວນະຄລິບນີ້ນະ. ເອົາພີ່ນ້ອງ ເອົາປະມານນີ້ກ່ອນ ຄລິບນີ້ກິນເຂົ້າກ່ອນພີ່ນ້ອງ ກ່ອນຊິອອກເດີນທາງ ຄລິບຕໍ່ໆໄປລຸ້ນນຳກັນເດີພີ່ນ້ອງ. ມື້ນີ້ກໍເດີນທາງກັບໝູ່ຄົນນີ້ລະ ທີ່ເຄີຍຖ່າຍຄລິບຫຼາຍໆເທື່ອ. ພີ່ນ້ອງ ເອົາ ກິນເຂົ້າກ່ອນ ແຈ່ວ ອັນນີ້ຊື່ຄືກັນ ອັນນີ້ກະ ເຈີກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ຄລິບນີ້ຊ່ວງທ້າຍຄລິບກໍປະມານນີ້ພີ່ນ້ອງ ຂອບຄຸນຫຼາຍໆເດີ ທີ່ຊົມຄລິບງານຕອງງານດອງໃນທີ່ບ້ານອາລວຍ ຕໍ່ຮອດຈຸດນີ້ຊ່ວງທ້າຍຄລິບພີ່ນ້ອງ ຂອບຄຸນຫຼາຍໆ.